ຮົາມາເບິ່ງເມນູແຟ້ມເອກະສານ. ໃນແຟ້ມເອກະສານນີ້ມັນຈະມີແຟ້ມຂາເຂົ້າ, ແຟ້ມຂາອອກ. ໃນແຟ້ມຂາເຂົ້າຂາອອກນີ້ແມ່ນຂາເຂົ້າຂາອອກຈະເປັນຜູ້ຈັດການ ແລ້ວກະສາມາດອະນຸຍາດໃຫ້ຂັ້ນພະແນກ ຫຼືວ່າຂັ້ນຂະແໜງສາມາດເຂົ້າເບິ່ງໄດ້ນີ້ ແມ່ນຂາເຂົ້າຂາອອກເປັນຜູ້ຈັດການ ອະນຸຍາດໃຫ້ເຂົ້າເບິ່ງໄດ້. ວິຊາການຈະບໍ່ສາມາດເຂົ້າເບິ່ງໄດ້. ໃນເມນູຂອງວິຊາການນີ້ ມັນກໍຈະບໍ່ເຫັນແຟ້ມຂາເຂົ້າຂາອອກ, ເຫັນແຕ່ຄະນະພະແນກ ຫຼືວ່າຄະນະຂະແໜງກໍສາມາດເຫັນໄດ້ ກໍຕໍ່ເມື່ອຂາເຂົ້າຂາອອກເປັນຜູ້ອະນຸມັດ ເປັນຜູ້ມອບສິດໃຫ້ເຂົ້າເບິ່ງໄດ້. ເຮົາມາເບິ່ງແຟ້ມເອກະສານຂາເຂົ້າກ່ອນ. ໃນແຟ້ມເອກະສານຂາເຂົ້ານີ້ ມັນຈະມີຂາເຂົ້າຂອງວິຊາການກັບຂາເຂົ້າຂອງພະແນກ. ເຮົາມາເບິ່ງຂອງພະແນກ ເພາະວ່າເຮົາຈະຈັດການຂາເຂົ້າຂອງພະແນກ. ໃນພະແນກນີ້ ເຮົາກໍສາມາດສ້າງແຟ້ມເອກະສານຂຶ້ນມາ. ຕົວນີ້ແມ່ນແຟ້ມເອກະສານທີ່ສ້າງຂຶ້ນມາແລ້ວ. ເຮົາຈະສ້າງຕົວຢ່າງໃຫ້ເບິ່ງ. ຕົວຢ່າງເຮົາເຂົ້າທຳອິດນີ້ ມັນກໍຈະບໍ່ມີພວກນີ້. ເຮົາເຂົ້າໄປເບິ່ງ ມັນກໍຈະເປັນແຟ້ມຕ່າງໆ. ແຟ້ມຂອງເອກະສານນີ້ ມັນຮັບເອົາເອກະສານຫຍັງແດ່ຢູ່ໃນນີ້. ແລ້ວເຮົາຈະມາພາສ້າງແຟ້ມທີ່ຈະໃສ່ເອກະສານຂາເຂົ້ານີ້. ຕົວນີ້ແມ່ນເອກະສານປີ 2024 ແລ້ວເຮົາຈະມາສ້າງເປັນເອກະສານປີ 2025. ເຮົາຈະມາສ້າງຂຶ້ນມາເລີຍ. ເຮົາຈະເອົາລຽນຕາມຕົວນີ້ຂຶ້ນມາ. ເຮົາສ້າງໄດ້ປີ 2024. ເອົາຕົວນີ້ກໍໄດ້ເນາະ ເປັນເອກະສານຂາເຂົ້າປີ 2024. ແລ້ວເຮົາຈະມາສ້າງເປັນປີ 2025 ເຮົາກໍສ້າງແຟ້ມ ເຮົາກໍໃສ່ຊື່ເປັນປີ 2025. ຕົວນີ້ແມ່ນຢູເຊີຂອງຂາເຂົ້າຂາອອກ ເຮົາຈະສາມາດສ້າງຂຶ້ນໄດ້. ເລກທີ່ເອກະສານສະບັບທຳອິດ ເຮົາໃສ່ກໍໄດ້ຕາມເອກະສານຂອງເຮົາ. ລຳດັບເຮົາກໍໃສ່ໜຶ່ງ ເຮົາໃສ່ໜຶ່ງກ່ອນ ແລ້ວເຮົາສາມາດແກ້ໄຂລຳດັບກໍໄດ້. ມັນເລີ່ມສ້າງກໍແມ່ນມື້ນີ້. ຕົວຫຍໍ້ ຕົວນີ້ແມ່ນເອກະສານຂາເຂົ້າ ເຮົາບໍ່ໃສ່. ຕົວນີ້ວັນເປີດນຳໃຊ້ ເຮົາໃສ່ມື້ນີ້. ວັນທີ່ປິດນຳໃຊ້ ເຮົາໃສ່ປີ 2000 ເຮົາສາມາດແກ້ໄຂໄດ້ເນາະ. ຕົວນີ້ເຮົາໃສ່ 2026 ເນາະ. ຕົວຫຍໍ້ເຮົາບໍ່ໃສ່. ໜ່ວຍງານຮັບຜິດຊອບພະແນກ ຕົວນີ້ຮູບແບບເລກທີ່ ເຮົາກໍສາມາດໃສ່ເປັນເລກທີ່ເອກະສານ ແລ້ວກໍຕົວຫຍໍ້. ເຮົາໃສ່ເລກທີ່ເອກະສານ ທັບ ແລ້ວກໍຕົວຫຍໍ້ ແລ້ວກໍທັບປີ ຫຼືວ່າປີຂຶ້ນກ່ອນ ແລ້ວແຕ່ເຮົາຈະໃສ່. ເຮົາເອົາເປັນເລກທີ່ເອກະສານ ແລ້ວກໍຕົວຫຍໍ້ ແລ້ວກໍປີ ມັນຈະຂຶ້ນຕາມນີ້. ບັດນີ້ປະເພດ ກະລຸນາເລືອກລາຍການ ເຮົາເລືອກເອົາທັງໝົດເລີຍ. ໃນນີ້ມັນກໍຈະມີຄົບເບິດໃນແຟ້ມຕົວນີ້ ມັນຈະເຂົ້າລວມກັນຢູ່ໃນນີ້. ຕົວນີ້ແມ່ນມອບສິດເນາະ ໃນແຟ້ມເອກະສານຂາເຂົ້າຂອງປີ 2025 ນີ້ ເຮົາຈະໃຫ້ໃຜແດ່ເຂົ້າເບິ່ງໄດ້. ເຮົາກໍມາຕິກໃສ່ ຕິກໃສ່ຫົວໜ້າພະແນກ ເຮົາກໍຕິກໃສ່ ຮອງ ເຮົາກໍຕິກໃສ່ ເຮົາໃສ່ແຕ່ສ່ຳນີ້ ພວກນີ້ເຮົາບໍ່ໃສ່ ເຮົາໃສ່ແຕ່ຫົວໜ້າພະແນກ ຮອງຫົວໜ້າພະແນກ ສາມາດເຂົ້າເບິ່ງໄດ້. ຈາກນັ້ນເຮົາບັນທຶກ ບັນທຶກແລ້ວເຮົາກໍບັນທຶກຢູ່ນີ້ ມັນຈະເປັນເອກະສານຂາເຂົ້າປີ 2025 ທີ່ເຮົາສ້າງຂຶ້ນມານີ້. ຕົວນີ້ແມ່ນ 2024. ຕົວນີ້ເຮົາ ໃນແຟ້ມເອກະສານນີ້ ເຮົາເຂົ້າເບິ່ງຂອງ 2025 ນີ້ ເຮົາເບິ່ງເອກະສານ ເຮົາຕ້ອງເຂົ້າເບິ່ງຢູ່ນີ້ ແຕ່ວ່າເອກະສານເຮົາຍັງບໍ່ທັນມີ. ກັບຄືນ ເຮົາມາເບິ່ງເອກະສານປີ 2024 ເຮົາກໍເຂົ້າມານີ້ ຈາກນັ້ນເຮົາມາເບິ່ງຢູ່ນີ້ ເອກະສານມັນຈະຢູ່ນີ້. ເອກະສານບໍ່ທັນຫຼາຍເນາະ ເຮົາກຳລັງຊິຈັດຕັ້ງປະຕິບັດ. ມັນກໍບໍ່ທັນມີຫຼາຍ. ໃນປີເອກະສານປີ 2024 ນີ້ ຕົວນີ້ແມ່ນເຮົາບໍ່ໄດ້ໃຊ້ແລ້ວເນາະ, ຕົວນີ້ເຮົາໃຊ້ຕົວນັ້ນ ເຮົາກໍສາມາດເຂົ້າມາເບິ່ງ ເພາະວ່າຕົວນີ້ເຮົາບໍ່ໃຊ້. ຕົວນີ້ເຮົາສ້າງຜິດເນາະ, ເຮົາສ້າງເປັນເອກະສານປີ 2024 ເຮົາບໍ່ໄດ້ຂຽນໃສ່ວ່າຂາເຂົ້າ ເພາະວ່າບັດເຮົາເບິ່ງໃສ່ໜ້າ ເຮົາຈະຮູ້ວ່າເອກະສານຂາເຂົ້າແຟັມນະ, ເຮົາກໍໃສ່ປີ 2024 ເອກະສານຂາເຂົ້າ 2024 ເອກະສານຂາເຂົ້າ 2025. ບັດນີ້ເອກະສານຂາອອກ ເຮົາກໍເຮັດຄືກັນ, ເອກະສານຂາອອກປີ 2024 ເຮົາກໍກັອບມາ ເຮົາຈະສ້າງໃໝ່ເປັນເອກະສານຂາອອກປີ 2025 ເຮົາຈະສ້າງແຟັມມາໃສ່ເອກະສານຂາອອກ, ເຮົາກໍສ້າງແຟັມໃໝ່. ຈາກນັ້ນເຮົາພິມຊື່ແຟັມໃສ່ເປັນ 2025 ເລກທີເຮົາກໍສາມາດ ເຮົາກຳນົດເປັນ 1 ກ່ອນ, ເລກທີຕົວຈິງເຮົາຈັ່ງມາກຳນົດປ່ຽນເປັນນຳຫຼັງກໍໄດ້. ວັນທີ ປີນຳໃຊ້ເຮົາເປັນ 2026 ເຮົາສາມາດແກ້ໄຂນຳຫຼັງໄດ້. ຄືຕົວຫຍໍ້ຕົວນີ້ ເອກະສານຂາອອກ ເພາະວ່າມັນຈະເປັນຂອງພະແນກເຮົາ ເຮົາກໍຕ້ອງໃສ່ ພ ຊື່ຫຍໍ້ຂອງຫ້ອງການຂອງພະແນກເຮົາ ພ ຕສ ຈ ຈສ ເພາະວ່າເອກະສານຂາອອກຂອງພະແນກເຮົາ ມັນຈະເປັນ ພ ຕສ ຈ ສ ໜ່ວຍງານພະແນກ. ຮູບແບບ ເຮົາກໍຈະໃສ່ເລກທີເອກະສານ ຕົວຫຍໍ້ ແລ້ວກໍປີ. ແລ້ວປະເພດເອກະສານນີ້ ເຮົາກໍເລືອກເອົາທັງໝົດ ແລ້ວກໍຜູ້ມີສິດເປີດແຟ້ມເບິ່ງໄດ້ນີ້ ກໍມີແຕ່ຫົວໜ້າຂະແໜງ ຫົວໜ້າພະແນກ ກັບຮອງຫົວໜ້າພະແນກ ສາມາດເບິ່ງໄດ້ ຫຼືວ່າເຮົາມາປິດກໍໄດ້. ເພິ່ນກໍສາມາດເຂົ້າເບິ່ງໃນແຟ້ມຕົວນີ້ໄດ້. ແລ້ວເຮົາບັນທຶກນີ້ ໃນການສ້າງແຟ້ມເອກະສານ ກໍແມ່ນລອງສ້າງເບິ່ງໄດ້. ຢ່າລືມວ່າໃນການສ້າງເຮົາຕ້ອງມາຄລິກໃສ່ຂອງພະແນກກ່ອນເນາະ, ເພາະວ່າໃນຢູເຊີດຽວນີ້ມັນຈະເປັນຂອງວິຊາການແດ່ກັບຂອງຂາເຂົ້າຂາອອກແດ່ ມັນຈະລວມກັນ. ເຮົາກໍມາສ້າງແຟ້ມຢູ່ນີ້. ບັດເວລາເຮົາຈະເບິ່ງເອກະສານຢູ່ໃນແຟ້ມ ເຮົາກໍພຽງແຕ່ຄລິກເຂົ້າໄປໃນເອກະສານຂາເຂົ້າປີ 2024 ນີ້ ເຮົາມາເບິ່ງຢູ່ນີ້ ມັນກໍມີເອກະສານຢູ່ນີ້. ແລ້ວໃນການທີ່ຈະເອົາເອກະສານເຂົ້າແຟ້ມນີ້ ແລ້ວເຮົາຈະມາແນະນຳອີກໃນຫົວຂໍ້ຕໍ່ໄປ ສຳລັບການຈັດການແຟ້ມເອກະສານ ຫຼືວ່າການສ້າງແຟ້ມເອກະສານຂາເຂົ້າຂາອອກນີ້ ມັນກະມີພຽງສ່ຳນີ້.